ບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງ. ມື້ນີ້ແມ່ຕາມາອັນນັ້ນ ຮ້ານດອກໄມ້ພີ່ນ້ອງ ເຫັນບໍ່ ງາມບໍ່? ມາເບິ່ງເອົາດອກໄມ້ ແມ່ເພິ່ນຢາກໄດ້ດອກໄມ້ໄປປູກເນາະພີ່ນ້ອງເນາະ ເຫັນບໍ່? ງາມບໍ່ພີ່ນ້ອງ? ນີ້ ເຫັນບໍ່? ງາມເນາະພີ່ນ້ອງເນາະ ມີເບິດທຸກສີເລີຍພີ່ນ້ອງ ບັກງາມໆ ເຫັນບໍ່? ຮອດໜ້າເຂົ້າສູ່ລະດູປູກດອກໄມ້ເຂົາເຈົ້າແລ້ວພີ່ນ້ອງເອີຍ ເຫັນບໍ່? ບັກງາມໆ ພີ່ນ້ອງ ຄັກເນາະພີ່ນ້ອງເນາະ ເຫັນບໍ່? ງາມເບິດ ເຫັນບໍ່ພີ່ນ້ອງ? ເຂົ້າສູ່ລະດູເຂົາເຈົ້າແລ້ວ ກຳລັງຈະໄດ້ກະຕ່າມາເອົາແມ່. ແມ່ນບໍ່? ງາມໆ ພີ່ນ້ອງເອີຍ. ເຂົ້າສູ່ລະດູແລ້ວ ເລີ່ມຕົ້ນຕຽມປູກລະ. ກຳລັງຊິເອົາເບາະກະຕ່າ ເອົາ ເອົາ ລູກຈັບກ້ອງມືດຽວ. ພີ່ນ້ອງ ເຫັນບໍ່? ດອກໄມ້ນະ ງາມຂະໜາດ ປູກປະດັບປະດາໜ້າບ້ານ ຫຼັງບ້ານເນາະພີ່ນ້ອງ ໃນສວນເຮົາຫັ້ນນະ ງາມທຸກສີເລີຍພີ່ນ້ອງເອີຍ ພຸ້ນນະ ງາມໆ. ເຫັນບໍ່? ຄົນມັກດອກໄມ້ເດີພີ່ນ້ອງ ບໍ່ວ່າກັນ ເຫັນບໍ່? ຂຽວງາມເນາະພີ່ນ້ອງ ມີເບິດທຸກສີ ສີແດງ ສີຂາວ ສີມ່ວງ ສີຊົມພູ ແມ່ນຫຍັງກໍມີເບິດພີ່ນ້ອງ ບັກງາມໆ ເບິ່ງໄດ້ນະ. ນີ້ ເບິ່ງດູນີ້ນະພີ່ນ້ອງເອີຍ ສະອອນເດ້ ງາມຄັກເນາະພີ່ນ້ອງເນາະ ພຸ້ນນະ ງາມແຮງພີ່ນ້ອງ ງາມໆ ສະອອນບໍ່? ນີ້ກະ 9 ຢູໂຣ 10 ຢູໂຣພຸ້ນເດ້ພີ່ນ້ອງເອີຍ ບໍ່ໄດ້ຖືກເດ້ນີ້ນະ ແພງໆ ພີ່ນ້ອງເອີຍ. ພີ່ນ້ອງ ນີ້ແມ່ເພິ່ນກໍມາເລືອກເອົາຕົວນີ້ນີ້ ເຫັນບໍ່? ເລືອກແລ້ວ ເອົາດອກດາວເຮືອງພຸ້ນ ພຸ້ນນະ ແມ່ຂ້ອຍເພິ່ນເອົາດອກດາວເຮືອງພຸ້ນເດ້ພີ່ນ້ອງເອີຍ ພຸ້ນ. ເອົາ ເອົາ ຄ່ອຍໆເດີ ຄ່ອຍໆເດີ ເອົາແລ້ວພຸ້ນ. ດຽວລະລູກຊິຈັບຊ່ອຍດອກກຳບັງເດີ. ຄົນມັກດອກໄມ້ພີ່ນ້ອງເອີຍ ແມ່ເພິ່ນກໍໄດ້ ເພິ່ນກໍເອົາໄປປູກຢູ່ເຮືອນເພິ່ນ ເພິ່ນຫາກບໍ່ຮູ້ຈັກເຮັດ ເຫັນບໍ່? ອັນນີ້ກໍງາມພີ່ນ້ອງ ເປັນຕາກິນໄດ້ເນາະພີ່ນ້ອງ ເປັນຕາກິນແຊບ ເຫັນບໍ່? ສະອອນເດີແມ່ຕາ ເຫັນບໍ່ພີ່ນ້ອງ? ເປັນຕາກິນແຊບເນາະ. ໂອ້ຍ ພີ່ນ້ອງເອີຍ ຕົ້ນໝາກເລັ່ນ ຕົ້ນໝາກເຜັດ ແມ່ນຫຍັງກໍມີເບິດເດີພີ່ນ້ອງ. ນີ້ນະ ອັນນີ້ກໍບໍ່ແພງພີ່ນ້ອງ ເຫັນບໍ່? 5 ຢູໂຣ. ເອົາຫຍັງແດ່ແມ່? ຫຶ? ດອກອັນນີ້ເດ້ ບໍ່ມັກບໍ່ນີ້ນະ? ເຊຂະຫຍ້ອມບໍ່? ເຂົາເຈົ້າເອີ້ນຫຍັງອັນນີ້ນີ້ພີ່ນ້ອງ? ເຊຂະຫຍ້ອມເນາະ ເດ້ແມ່ນອີ່ຫຼີ ນີ້ພີ່ນ້ອງເອີຍ 5-6 ຢູໂຣພຸ້ນເດ້ພີ່ນ້ອງ. ຄັກອີ່ຫຼີພີ່ນ້ອງເອີຍ ເຫັນບໍ່? ອັນນັ້ນກໍດອກດາວເຮືອງ ອັນນີ້ກໍແມ່ນເຊຂະຫຍ້ອມ. ເຂົາເຈົ້າວ່າດອກອັນນີ້ນະພີ່ນ້ອງ ມັນກັນຍຸງໄດ້ວ່າຊັ້ນ ປູກແລ້ວຍຸງບໍ່ເຂົ້າມາເຮືອນ ເພິ່ນວ່າປູກໄວ້ໜ້າບ້ານນັ້ນນະ. ງາມພີ່ນ້ອງ ເຫັນບໍ່? ອັນນີ້ນະ ງາມແຮງເນາະພີ່ນ້ອງ ແມ່ຕາລະສະອອນເດ້. ພຸ້ນພີ່ນ້ອງເອີຍ ພຸ້ນ. ອັນນີ້ກໍແມ່ນຕົ້ນ ອຸ pardon monsieur. ອັນນີ້ກໍແມ່ນຕົ້ນໝາກເລັ່ນ ຕົ້ນໝາກເລັ່ນນ້ອຍ ຕົ້ນໝາກເຂືອກໍມີ ໝາກເຜັດກໍມີພີ່ນ້ອງ. ກໍແມ່ນຂອງບ້ານເຂົາເຈົ້າແຫຼະ ບໍ່ແມ່ນຂອງບ້ານເຮົາດອກ. ອັນນີ້ພີ່ນ້ອງ ໝາກອຶ ແມ່ນຫຍັງກໍມີເບິດ ຜົນລະໝາກລາກໄມ້ ຕຽມປູກແລ້ວເດ້ພີ່ນ້ອງເອີຍ ເຂົ້າສູ່ລະດູແລ້ວເນາະພີ່ນ້ອງເນາະ ເຫັນບໍ່? ຜູ້ໃດຢາກໄດ້ກໍຕຽມໂລດແຫຼະ ດຽວນີ້ຜູ້ໃດມີດິນມີດອນປູກກໍໄດ້ ຜູ້ບໍ່ມີດິນມີດອນກໍປູກໃສ່ໂປ້ ໃສ່ກະຖັງເນາະ ຢູ່ເຮືອນເຮົາ ປະດັບປະດາງາມພີ່ນ້ອງເອີຍ. ນີ້ອວດມາເບື້ອງນີ້ກະ ໂອ້ຍ ງາມເບິດ. ອັນນີ້ກະດອກໄມ້ນີ້ພີ່ນ້ອງ ເຫັນບໍ່? ງາມເບິດທຸກສີເນາະພີ່ນ້ອງເນາະ ແມ່ຕາລະເຫັນນະ ສະອອນເດ້ນະ ງາມເບິດເລີຍພີ່ນ້ອງ ເຫັນບໍ່? ອັນນີ້ນະແຮ່ງເປັນຕາແພງ ອັນນີ້ນີ້ເນາະພີ່ນ້ອງ ເຫັນບໍ່? ງາມຂະໜາດ ງາມແຮງພີ່ນ້ອງເອີຍ ພຸ້ນນະ. ນີ້ ອັນນີ້ກະໂປ້ໃຫຍ່ເຕີບ ອັນນີ້ນີ້ເລີ່ມໃຫຍ່ແລ້ວ ໂຕນີ້ເນາະພີ່ນ້ອງເນາະ ເຫັນບໍ່? ດອກອັນນີ້ກະຫອມໆ ແມ່ນດອກຫຍັງນະ? ຫອມພີ່ນ້ອງ ອັນນີ້ນີ້ ເຫັນບໍ່? ໄດ້ຫຍັງໄດ້ແລ້ວແມ່? ແມ່ຂ້ອຍເອົາເຕັມກະຕ່າແລ້ວເດ້ພີ່ນ້ອງເອີຍ. ນັ້ນແຫຼະ ແມ່ຕາມັກດອກນີ້ ເຫັນບໍ່ພີ່ນ້ອງ? ນີ້ນະ ງາມ ສີຊົມພູ ສີຂາວເນາະພີ່ນ້ອງເນາະ ງາມແຮງ. ອັນນີ້ແມ່ຕາເອີ້ນຕົ້ນເສດຖີ ອັນນີ້ນີ້ ກົກເສດຖີພີ່ນ້ອງ ນີ້ ງາມພີ່ນ້ອງ ນີ້ ຕາເອີ້ນກົກເສດຖີ ນີ້ເນາະພີ່ນ້ອງເອີຍ. ນີ້ດອກອັນນີ້ນີ້ ງາມເນາະພີ່ນ້ອງເນາະ. ອອກໄປນອກນະບໍ່ຫັ້ນນະ? ອອກໄປນອກເດີບັດນີ້ພີ່ນ້ອງເອີຍ ອອກໄປເລາະເບິ່ງນອກ ມີຫຍັງແດ່ຢູ່ນອກນີ້ ມາເບິ່ງເບິ່ງດູ. ອັນນີ້ສຳລັບຢູ່ນອກພີ່ນ້ອງ ງາມເດ້ພີ່ນ້ອງເອີຍ ເຫັນບໍ່? ຄັກເນາະພີ່ນ້ອງເນາະ ເຫັນບໍ່ພີ່ນ້ອງ? ງາມຫຼາຍ ພີ່ນ້ອງເອີຍ ງາມເນາະພີ່ນ້ອງເນາະ. ນັ້ນແຫຼະພີ່ນ້ອງເອີຍ ຕົ້ນໄມ້ປະດັບປະດາເຂົາເຈົ້າ ຜັກຫອມມັນຫຍັງກໍມີ ຜັກຫອມເສີມ. ມີບໍ່ ແນວທີ່ມາມັ່ງຕ້ອງການ ມີຢູ່ບໍ່? ເຫັນບໍ່ພີ່ນ້ອງເອີຍ ແນວຜົນລະໄມ້ ອັນນີ້ແມ່ນຕົ້ນກ້ວຍບໍ່? ຕົ້ນດອກອັນນັ້ນພີ່ນ້ອງ ເຂົາເຈົ້າເອີ້ນຫຍັງ ຄືບ້ານເຮົາເອີ້ນດອກອີ່ຫຍັງເກາະ ອັນນີ້ນະ ງາມເນາະພີ່ນ້ອງ ເຂົາເຈົ້າຕຽມໃຫ້ປູກ ເຫັນບໍ່? ຜັກຕິ່ວຝຣັ່ງນີ້ພີ່ນ້ອງ ມີເບິດທຸກແນວ ແມ່ຂ້ອຍເພິ່ນຊອກເອົາ ພີ່ນ້ອງເອີຍ ເຫັນບໍ່? ອວຍມາ ຕົ້ນໄມ້ຕົ້ນຕອກເຂົາເຈົ້າ ອັນນີ້ກໍເປັນຜັກຫອມແມ່ນຫຍັງພີ່ນ້ອງເອີຍ ສະຫຼັດແມ່ນຫຍັງເນາະ ອັນນີ້ກໍຄືຊິແມ່ນ ອັນເດ ຜັກກະຫຼ່ຳປີ ເຂົາເຈົ້າກໍມີຜັກອາກຕິໂຊ ຜັກຫຍັງແມ່ຕາບໍ່ຈັກເອີ້ນ ອັນນີ້ມັນກະຫຼ່ຳປີເນາະພີ່ນ້ອງ ມີຫຼາຍແບບຫຼາຍຊະນິດພີ່ນ້ອງ ຜັກເຂົາເຈົ້າ ເຫັນບໍ່? ມີຜັກຊີຝຣັ່ງນຳພີ່ນ້ອງ ຈັກຜັກອີ່ຫຍັງແມ່ຕາກໍບໍ່ຮູ້ຈັກຊື່ເນາະ ຜັກອັນນີ້ເຂົາເຈົ້າເອົາໄປໃສ່ຂອງຢູ່ຂອງກິນ ໃສ່ເຮັດຊາເຮັດຫຍັງກໍຫອມພີ່ນ້ອງເອີຍ ອັນນີ້ນະ ຕົ້ນອັນນີ້ກໍງາມໄດ໋ ດອກມັນນະພີ່ນ້ອງ ເຫັນບໍ່? ເຫັນບໍ່? ສຳລັບເອເຮືອນເຮົາເນາະ ປະດັບປະດາເຮືອນເຮົາ ງາມພີ່ນ້ອງເອີຍ ເຫັນບໍ່? ປູກ ເຫັນບໍ່? ນີ້ ອັນນີ້ກໍດອກໄມ້ສຳລັບເອ ປູກ ໂອ້ ມີຫຼາຍຊະນິດ ມີຫຼາກຫຼາຍຊະນິດເນາະພີ່ນ້ອງເນາະ ຜູ້ໃດຢາກໄດ້ໃບໃດກໍມາເລືອກພີ່ນ້ອງເອີຍ ເດ້ ສຳລັບປະດັບປະດາເຮືອນ ໝາກແຄກໍມີພີ່ນ້ອງ ສະຕໍເບີຣີບໍ ເຂົາເຈົ້າເອີ້ນຈັ່ງໃດ ແມ່ຕາເອີ້ນບໍ່ເປັນ ພີ່ນ້ອງເອີຍ ດອກໄມ້ດອກຕອກມັນຍັງມີເຕັມເບິດ. ເອົາເທົ່ານີ້ເດີພີ່ນ້ອງເດີ ຄລິບນີ້ແມ່ຕາກະມາຮ້ານດອກໄມ້ຊື່ໆດອກພີ່ນ້ອງ ໄປລະພີ່ນ້ອງ ພໍ້ກັນໃໝ່ຄລິບໜ້າ ທ້າຍຄລິບນີ້ແມ່ຕາກະຂໍກ່າວຄຳວ່າສະບາຍດີ ໂຊກດີ ລ່ຳລວຍ ພີ່ນ້ອງຢູ່ດີມີແຮງເບິດສູ່ຜູ້ສູ່ຄົນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂອ້ຍ ແມ່ຂ້ອຍ ໄປລະພີ່ນ້ອງ ໄປເບິ່ງວ່າແມ່ຊິໄດ້ຫຍັງ ແມ່ມັ່ງໄດ້ຕົ້ນຫຍັງໄດ້ລະ ເບິ່ງໄດ້ດູ. ໂອ້ ຕົ້ນໝາກອຶ ຕົ້ນໝາກ ໝາກແຕງ ດອກດາວເຮືອງ ອຸ້ຍ ນີ້ເດ້ພີ່ນ້ອງ ເພິ່ນຢາກໄດ້ ຕົ້ນໝາກເຂືອ ໄດ້ໝາກເຂືອຂາວນະພີ່ນ້ອງ ກະດອກດາວເຮືອງເນາະ ຕົ້ນໝາກແຕງແມ່ນບໍ່ແມ່? ເອົາເທົ່ານັ້ນແຫຼະເນາະພີ່ນ້ອງເນາະ ພໍ້ກັນໃໝ່ຄລິບໜ້າ ໄປລະພີ່ນ້ອງເອີຍ.